ພີ່ນ້ອງ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ມາຮັບຊົມບັນຍາກາດຢູ່ໃນວັດພີ່ນ້ອງ. ຕອນນີ້ເພິ່ນກະແຫ່ຜ້າປ່າມາແຕ່ໃນເມືອງພຸ້ນແຫຼະເນາະ, ເພິ່ນອາດຈະຕັ້ງຢູ່ໃນເຮືອນເພິ່ນເລີຍ. ເປີດພາບມາ ເພິ່ນກຳລັງຊິແຫ່ເຂົ້າມາພີ່ນ້ອງ. ເຮົາກະມາຖ່າຍບັນຍາກາດ ເພິ່ນແຫ່ກະຖິນເຂົ້າມາໃນວັດປ່າ ຫຼາຍຄົນແຮງພີ່ນ້ອງ ທາງໃນກະ ຂອງຄອບຄົວທ່ານສິລິຂາ ທ່ານບັນລືສັກດາ ນາງສິລິຂັນ ທຳມະຈັນ ຂອງຄອບຄົວ ແລະ ຄະນະ. ທາງນີ້ເພິ່ນກະ ຍາດໂຍມສາທຸຊົນກັນລະຍານະມິດທຸກທ່ານທີ່ມາຮ່ວມ. ເພິ່ນຄ່ອຍແຫ່ມາເນາະ. ເພິ່ນແຫ່ມາແລ້ວເນາະ. ແມ່ນ. ໂດຍ ມາຢູ່ນີ້ແຫຼະ ກອງກະຖິນ ໂດຍ ກາບອາລາທະນາໃຫ້ໜ້ອຍເດີ. ຕີໄປຕະຫຼອດເດີ ກ້ອງລະຄັງບໍ່ໃຫ້ຢຸດ ຈົນກວ່າກ້ອງມະຫາກະຖິນເຂົ້າມາ ຕາມໃສ່ຈັ່ງຢຸດ. ຄົນກະຫຼາຍເນາະ. ແມ່ນ. ນະ ອະທິບໍດີເຮົານະ ຕ້ອງມາຫານະຄະນະເຈົ້າພາບ. ເພິ່ນກຳລັງເຂົ້າມາພີ່ນ້ອງ, ເຮົາກະມາຖ່າຍພາບບັນຍາກາດເນາະ. ເຮົາກະແພັກເສັ້ນລ່ອນ ແພັກໝີ່ຫຍັງຫັ້ນແຫຼະພີ່ນ້ອງ, ຊ່ອຍວຽກກັນ. ທາງນັ້ນກະມີຜູ້ຊ່ອຍຫຼາຍຄົນເນາະ. ເຂົາສູງກວ່າເຮົາອີກ. ອັນນີ້ເປັນກ້ອງໃຫຍ່ເນາະ, ເພິ່ນຖ່າຍເກັບພາບໄວ້ ໄວ້ລົງເຟສ. ຄົນຍາດໂຍມເຮົາ ຢູ່ໃນເຕັນໃນຫຍັງທີ່ເຮົາມາຮ່ວມ ໃຫ້ຢືນພະນົມມື. ຜູ້ໃຫຍ່ເພິ່ນກໍມາຫຼາຍໆ. ການນຳຄອບຄົວ ພໍ່ລຸງອ້າຍແມ່ບຸນມີ ທຳມະຈັນ ພ້ອມດ້ວຍລູກຫຼານຂອງຄະນະ. ກໍເຂົ້າໄປທາງໃນກໍໄດ້ປະ. ມາທາງແມ່ຈອຍພີ່ເນາະ. ອ້າວ ຍ່າງອອກມາເຮັດສອງໂຕ ຄົນມາຟັງ. ສະບາຍດີເດີ. ຄືຫຼໍ່ແທ້. ພໍ່ແມ່ໃຫ້ມາ. ພາຫຍັງ? ໃຜຫອບ? ນ້ອງໄອດາ ສວຍງາມ. ຫາກະຊ່ອຍວຽກແລ້ວເນາະ. ໂດຍ ເພິ່ນກະມາ. ອັນນີ້ເພິ່ນແຫ່ມາແຕ່ໃສນີ້ ຮູ້ຈັກບໍ່? ເພິ່ນແຫ່ມາແຕ່ໃນເມືອງ. ເຮົາຄິດວ່າເປັນວັດອັນນັ້ນບໍ່ເນາະ. ເພິ່ນຢູ່ໃນເມືອງ ກໍເລີຍມາແຫ່ນຳເພິ່ນເທື່ອແລກ. ພໍໄດ້ບຸນໄດ້ກຸສົນເນາະ. ໂດຍ ນ້ອງໄອດາກະ ໂອ້ຍ ກິນເຂົ້າແລ້ວ? ກິນແລ້ວ. ເພິ່ນກະມາຊ່ອຍວຽກຕັ້ງແຕ່ກາງຄືນພຸ້ນແຫຼະ. ເຮົາຕ້ອງຢູ່ທາງແຄມເນາະ. ເພິ່ນກະຄ່ອຍຂີ່ເນາະ. ນີ້ຊິເປັນແມ່ຊີເພິ່ນເນາະພີ່ນ້ອງ, ເພິ່ນກະຊິຢູ່ຄົນລະຟາກເຮືອນ. ໃຜກະມີແຕ່ຖ້າໄລຟ໌ສົດ ເພິ່ນມັກໄລຟ໌ສົດ. ໃສ່ໄວ້ໃນລົດແລ້ວ ຜູ້ທາງໜ້າແຮ່ງກ້ອງໃຫຍ່ ເຮົາຊິສູ້ເພິ່ນໄດ້ຢູ່ບໍ່ນີ້? ເພິ່ນແຮ່ງກ້ອງໃຫຍ່ພີ່ນ້ອງ, ເພິ່ນເກັບພາບບັນຍາກາດໄວ້ເນາະ. ໄວ້ລົງມັນຈະໜ້ອຍ. ແມ່ນ. ໂອ້ ອັນນີ້ເພິ່ນຊິເອີ້ນວ່າອັນນັ້ນເດ້ ແບບຖ່າຍທາງມັນອັນນີ້ ເອົາລົງເຟສເນາະ ງາມເດ້. ເພິ່ນໃຫ້ຕໍ່ແຖວເນາະ. ໄປ ຍັບເຂົ້າມາ. ເພິ່ນຍ່າງມາກໍຫຼາຍແທ້ເນາະ ເພື່ອຮອດພີ່ນ້ອງ ໄກເຕີບ. ສຽງພິນກະມ່ວນ. ມີແຕ່ໄວລຸ້ນເນາະ ຜູ້ຈັບກະ ກ້ອງເພິ່ນເນາະ. ບໍ່ໄດ້ນັ່ງນະ ນັ່ງລົງກໍໄດ້. ຫວານເຂົ້າໜົມ ເດັກໆກໍຫາເກັບແຕ່ຂະໜົມ. ມ່ວນໆ ພີ່ນ້ອງ. ມາ ເພິ່ນເຂົ້າໄປເບິດແລ້ວພີ່ນ້ອງ ເຂົ້າໄປຮັບຊົມບັນຍາກາດຢູ່ໃນວັດຕໍ່. ວ່າເຮົາກໍໄປແຫ່ນຳເພິ່ນປະ ເພິ່ນແຫ່ວັດ ເພິ່ນແຫ່ອ້ອມວັດປະມານສາມຮອບນີ້ແຫຼະພີ່ນ້ອງ. ເພິ່ນແຫ່ອ້ອມແມ່ນບໍ່? ເຮົາຊິຢູ່ທາງໃດເຮົານີ້ ເຮົາຊິຢູ່ທາງໃດເຮົານີ້ ໄປນຳເພິ່ນບໍ່? ບໍ່ເຄີຍແຫ່ເດີພີ່ນ້ອງເດີ ຄັ້ງແລກແລ້ວນີ້ ແຕ່ເກົ່າກໍມີຢູ່ເນາະ ແຕ່ວ່າເຮົາກໍບໍ່ກ້າມາ. ອັນນີ້ມີຜູ້ໃຫຍ່ເພິ່ນແບບຫຼາຍໆທ່ານເນາະ ຊ່ອຍກັນທຳບຸນພີ່ນ້ອງ ມາເອົາບຸນນຳກັນ. ຈຸດປະສົງເພື່ອນຳປະຈຸປັດໄຈ ສົມທົບທຶນປະຕິສັງຂອນສາລາໂຮງທຳ ທີ່ຍັງສ້າງບໍ່ທັນສຳເລັດ ເຫັນບໍ່ນະ ສາລານະເດີ ເດີ ອັນນີ້ແຫຼະ ເຮົາຊິໄດ້ສົ່ງໃນການມຸງຫຼັງຄາ ໃຫ້ຢູ່ເຢັນເປັນສຸກ ໃຫ້ຮົ່ມໃຫ້ເຢັນ ຄືເຮົາໄດ້ ແຫ່ກະຖິນເນາະ ຮ່ວມກັນສາມັກຄີເດີແມ່ຍ່າ. ເອົາບຸນນຳກັນເດີພີ່ນ້ອງ ມາຮັບຊົມບັນຍາກາດ ເອົາບຸນນຳກັນ. ເພິ່ນແຫ່ຈັກຮອບ? ສາມຮອບ ເພິ່ນແຫ່ອ້ອມວັດສາມຮອບ. ເອົາ ສະມາຂະນະນີ້ຮອບສຸດທ້າຍແລ້ວ ຂອງມະຫາກະຖິນເຮົາ ຈະໄດ້ເຄື່ອນເຂົ້າສູ່ທີ່ສາລາໂຮງທຳ ຢູ່ທີ່ນ້ຳໃຕ້ເດີ. ຂໍກາບອາລາທະນານິມົນທ່ານພະເດດພະຄຸນທີ່ນຳໜ້າພາທາງຮ່ວມ ກອງມະຫາກະຖິນ ນິມົນຂຶ້ນສູ່ອາສົງເດີ ເດີ. ນັ່ງພັກຜ່ອນຖວາຍນ້ຳ. ແມ່ໝອນ ພີ່ເດີ ເຊີນພີ່ ແມ່ໝອນເຊີນໃນນີ້ແມ່. ຫວານຂະໜົມ. ຮຽນເຊີນພໍ່ ໂດຍອ້າຍ ໂດຍ ໂດຍ ປະເພດຖ້າບໍ່ ຖ້າອົງເອກກັບບຸນກັບໃຈກະຖິນໄປພຸ້ນເດີ ກອງບຸນເຂົ້າພີ້ ການຕະລະບັດນີ້ອ້າຍ ກາບລາທານານິມົນ ຮຽນເຊີນຄະນະເຈົ້າພາບເຈົ້າສັດທາ ຄອບຄົວພໍ່ໜູຜາຍແມ່ບຸນມີ ເຂົ້າມານັ່ງທາມຊາຍພີເດີ ຄະນະພ້ອມຄະນະ 13 ທ່ານ ເອົາຄຳໄປແຈກຜູ້ຕົ້ນ ເອົາໄປແຈກກ່ອນ ໄປແຈກຜູ້ໝົດ ເຊີນທ່ານສົມຫວັງ ສົມຈິນດາ ເຂົ້າມາໃນພີເດີກ່ອນເດີ ຄະນະເຈົ້າພາບຫຼັກເຂົ້າມາໃນພີກ່ອນເດີ. ຮຽນເຊີນເດີ ຂະນ້ອຍເດີ ຄະນະເຈົ້າພາບນັ່ງໃນເດີ ຂະນ້ອຍ ທ່ານໜູຜາຍ ແມ່ບຸນມີ ທຳມະຈັນ ທ່ານສົມຄິດ ໜູປະເສີດ ແມ່ພິມມະເສດ ສີບຸຜາ ຄອບຄົວທ່ານສຸພັນ ແກ້ວວິໄຊ ຮຽນເຊີນທາງໃນພີເດີ ຂະນ້ອຍເດີ ທ່ານໂພໄຊ ໄກຄຳພິທູນ ພ້ອມດ້ວຍຄອບຄົວ ຮຽນເຊີນທາງໃນເດີ ຂະນ້ອຍເດີ ທ່ານຄຳໃບ ສິລິມະໂນໄທ ຮຽນເຊີນເດີ ຂະນ້ອຍເດີ ພ້ອມຄະນະ ທ່ານລຳເງິນ ແມ່ສາຍສະໝອນ ອິນທິຈັກ ທ່ານພັນເອກ ລຳໂພໄຊ ໂພນທອງ ຮຽນເຊີນເດີ ຂະນ້ອຍເດີ ເຂົ້າມາໃນພີເດີ ທ່ານສົມລິດ ປະດິດ ນະຄອນສະຫວັນ ຄະນະເຈົ້າພາບເຂົ້າມາໃນເດີ ທ່ານນາງສົມບັດ ໄຊສຸລິໂຍ ພ້ອມຄອບຄົວເຂົ້າມາເດີ ແລ້ວກະຄອບຄົວວິໄນສິນ ແກ້ວຄຳໂພ ນາງປະສົບໄຊ ທຳມະຈັນ ເຂົ້າມາໃນພີເດີ ຄອບຄົວທ່ານ ບະລືສັກດາ ນາງສິລິຂັນ ທຳມະຈັນ ເຂົ້າມາໃນເດີ ຂະນ້ອຍ ປະເພດຕົ້ນເອົາເຂົ້າເບື້ອງຂວາມືເດີ ຂະນ້ອຍ ປະເພດຕົ້ນເອົາເຂົ້າທາງຂວາມື. ເອົາເຄື່ອງບໍລິຂານນຳເຂົ້າມາທາງໃນພີເດີ ເຄື່ອງເປັນຕົ້ນເປັນໝາກພ້າວໝາກດູນ ເອົາມາທາງໃນພີແຫຼະເນາະ ແຕ່ເພິ່ນກໍເບິ່ງມາທາງພີ້ທາງມາແຈກພີເດີ ມັນເຂົ້າລວມກັນພີ້ກ່ອນ ວານກະຖິນເນາະ ເນາະ ເອົາ ເພິ່ນແຫ່ມາຮອດວັດເປັນທີ່ຮຽບຮ້ອຍແລ້ວພີ່ນ້ອງ ບາດນີ້ເນາະ ກະເຂົ້າໄປນັ່ງໃນພຸ້ນແຫຼະ ກະຈັດໂຕະຈັດຕັ່ງຕຽມພ້ອມ ຄະນະເຈົ້າພາບເພິ່ນນັ່ງແລ້ວເດີ ຂະນ້ອຍເດີ. ຕົນກະລະເພິກມາລວມກັນທາງໃນພີ້ກະໄດ້ເດີ ບໍ່ເປັນຫຍັງ ເວລາຖວາຍກະແມ່ນນົບມືເອົາກະໄດ້ເນາະ ຢາດນ້ຳອະທິຖານເອົາ ອະນຸກຳມະການເຮົາຈັດເດີ ເອົາມາໄວ້ນຳກັນຢູ່ພີ້ແຫຼະເນາະ ແລ້ວກະໄປນັ່ງສະຖານທີ່ພຸ້ນແຫຼະເນາະ. ຜູ້ໃດຖືເຄື່ອງບໍລິວານກອງກະຖິນ ເອົາເຂົ້າມາທາງໃນນີ້ເດີ ຂະນ້ອຍ ໂດຍ ເອົາເຂົ້າພີ້ ເອົາເຂົ້າມາພີ້ ພໍ່ສົມຄິດ ໜູປະເສີດ ໄປທາງພຸ້ນເດີ ຂະນ້ອຍເດີ ຜູ້ໄປພຸ້ນ ໄປກັບແມ່ນ້ຳພຸ້ນ ຍ່າງໄປພຸ້ນ ຄະນະເຈົ້າພາບເຂົ້າມານັ່ງໃນເດີ ຂະນ້ອຍເດີ ເຈົ້າພາບຫຼັກ ຜູ້ໃດທີ່ຖືເຄື່ອງຂອງມາໃຫ້ວາງຢູ່ທາງຂ້າງຂວາ ວາງຂ້າງຊ້າຍ ປູດ ປະຢູ່ແຈ ໃຫ້ປະໂລດ ເກັບ ໂຕເກັບຂີ້ ໂຕເກັບເຕົ່າແມງມຸມຫຍັງເອົາໄວ້ທາງລຸ່ມຊະກ່ອນ ເອົາໄວ້ທາງຂ້າງກ່ອນລູກ ເອົາພະພຸດທະຮູບເຂົ້າມາ. ເພິ່ນຊິຂົນລົງມາໄວ້ຢູ່ວັດພີ້ແຫຼະພີ່ນ້ອງ ບາດນີ້ເນາະ. ເພາະວ່າພະພຸດທະຮູບມັນສະບາຍເລີຍ. ອັນນີ້ຊິເປັນກອງບຸນເນາະ ເພິ່ນຊິເອົາມາລົງໄວ້ຢູ່ວັດ. ໂດຍ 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 ເອົາລົງ ເອົາແມ່ມາໃຫ້ ໃຫ້ມາກ່ອນ ເອົາໄປ ເອົາມາເຂົ້າໄປ ເບິ່ງຄ່ອຍແດ່ ຢ້ານມັນຫັກ ມັນຫຍັງຄ່ອຍໆເດີ ບໍ່ໃຫ້ພ້າວ. ຫ່ກະຖິນມາແຕ່ໃນເມືອງເນາະ. ທາງນີ້ກໍຈະເປັນໃນວັດ ປະເພດໝໍ້ ເພິ່ນກໍຍັງສ້າງຍັງບໍ່ທັນແລ້ວ. ນີ້ຊິເປັນໂຕະເຕັນແບບບ່ອນແຂກຄົນມານັ່ງ ກວ້າງຂວາງແຮງພີ່ນ້ອງ. ມັນຊິເປັນຮູບທາງອັນເຈົ້າພາບເພິ່ນເນາະ. ອ້າວ ພີ່ນ້ອງ ບາດນີ້ຫຼັງຈາກທີ່ວ່າໄປຖ່າຍເພິ່ນແຫ່ກະຖິນມາເນາະ ເຮົາກະມາກິນເຂົ້າປຽກກ່ອນພີ່ນ້ອງເອີຍ ເອົາເຂົ້າປຽກນຳເພິ່ນມາກິນ ເພາະວ່າຕອນນີ້ກະຄົນກະບາງແດ່ແຫຼະເນາະ ບາງມາເບິດເລີຍ. ອັນນີ້ຂອງອ້າຍເກັ່ງພີ່ນ້ອງ ເພິ່ນບໍ່ໄດ້ໃສ່ເຜັດປານໃດດອກ ກະ ເຜັດເຕີບຢູ່ໃດ໋. ເຜັດບໍ່? ຢ່າກິນຫຼາຍໄດ໋ ບໍ່ດີ. ເອີ ດົນໆຈັ່ງກິນເທື່ອໜຶ່ງ. ດົນໆເທື່ອໜຶ່ງບໍ່? ແບບຮູ້ລົດຊາດນຳ. ຄົນກະເລີ່ມເມືອເບິດແລ້ວພີ່ນ້ອງ ເພາະວ່າສວຍແລ້ວຕອນນີ້ກະເນາະ. ແມ່ນ. ເຮົາກະພັກຜ່ອນກິນເຂົ້າ ກິນນີ້ກະໄປທຳບຸນ. ຊ່ວງນີ້ມັນກະແບບວ່າເພິ່ນ ແມ່ນ. ຄັນຜູ້ວ່າບໍ່ໄດ້ແບບຢູ່ໃນເຮັດວຽກກະເພິ່ນກ່ຽວເຂົ້າກ່ຽວນ້ຳ. ຕາມມາເດີ ຕໍ່ຍອດນະ ບໍ່ແມ່ນຊິຕື່ນເພິ່ນຕໍ່ ຫຼາຍ. ປ້າກໍມາອີກແລ້ວ. ເອີ ມາອີກ ໄປດູ ທາງໜ້າເພິ່ນກໍນັ່ງພັກຜ່ອນແລ້ວພີ່ນ້ອງ ເພາະວ່າຄົນບາງແດ່ລະເດ້. ເຮົາກໍມີແຕ່ວ່າຄົນບາງເມືອເບິດພຸ້ນແຫຼະ ຈັ່ງຊິພາກັນເມືອເນາະ. ຕອນນີ້ກໍກຳລັງນັ່ງພັກຜ່ອນກິນເຂົ້າພີ່ນ້ອງເອີຍ ເຮົາມານັ່ງກິນທາງນີ້. ເອີ ເພາະວ່າເຄື່ອງຂອງເຮົາເດ້ເຕັມຢູ່ ແຈກໃຫ້ເພິ່ນກິນອີ່ມສຳລານເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ກິນເຝີເດີພີ່ນ້ອງ ແຊບໆ. ນ້ອງລາຕີນະເຜັດໜ້ອຍໜຶ່ງ. ອັນນີ້ເປັນຂອງພູວົງ ແລ້ວກະຂອງບ່າວວັນທອງເນາະ. ສາທຸຊົນທີ່ມາຮ່ວມທຳບຸນທຳທານ ທຳບຸນຮ່ວມສ້າງສັດຕະຮ່ວມຂັນນຳກັນນະ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໜຶ່ງປະການໃດ ເປັນໄປໂດຍຊອບ ປະກອບດ້ວຍທຳ. ບັນຍາກາດກະແບບດີໆ ພີ່ນ້ອງ ມື້ນີ້ບັນຍາກາດເປັນໃຈເນາະ. ໃຫ້ອອກເປັນຍາດໂຍມ ກິນເຂົ້າ ກິນເຂົ້າພີ່ນ້ອງເອີຍ. ທາງນີ້ເພິ່ນກະຊິແຫ່ກັບແລ້ວພີ່ນ້ອງເອີຍ ບາດນີ້ກະສວຍແລ້ວເນາະ ມານັ່ງກິນເຂົ້າ ຟັງສຽງພິນໄປພ້ອມພີ່ນ້ອງ ມ່ວນໆ. ທາງນີ້ກະແຂກຜູ້ໃຫຍ່ເພິ່ນມານັ່ງເນາະ. ກິນເຂົ້າອີ່ມແລ້ວພີ່ນ້ອງ ມີແຕ່ຕຽມຂົນເຄື່ອງຂົນຂອງກັບບ້ານແລ້ວບາດນີ້. ຂົນນ້ຳໄປໄວ້ໃຫ້ເພິ່ນຢູ່ທາງເທິງວັດກ່ອນພີ່ນ້ອງເນາະ. ເດ້ ທາງອ້າຍພາມີເພິ່ນກໍຂົນນ້ຳເນາະ ຂົນຊ່ອຍກັນພີ່ນ້ອງ ເຮົາກໍຊິເມືອແຫຼະ ຂົນນ້ຳໄປໄວ້ໃຫ້ເພິ່ນກິນຢູ່ໃນວັດພຸ້ນແຫຼະ. ເພິ່ນກໍກັບບ້ານແລ້ວພີ່ນ້ອງ ສວຍແຫຼະ ເອົາບຸນນຳກັນຈົນແລ້ວ ຊ່ອຍຂົນນ້ຳເມືອເນາະ ຫຼາຍແພັກເຕີບ. ທາງປ້າແຫຼມເພິ່ນກໍໄລ່ຢູ່ວ່າມີຈັກແພັກເນາະ ເພາະວ່າຊື້ມາຫຼາຍ ແລ້ວກໍພໍດີແບບຜູ້ຄົນກໍພໍດີພໍງາມຫັ້ນນະພີ່ນ້ອງ ກໍເລີຍວ່າເຫຼືອ. ປາຕິໂຕ ຊ່ອຍກັນຫິ້ວນ້ຳຂຶ້ນໄປໄວ້ເນາະ. ຫຼາຍຄົນ ໄດ້ບໍ່? ຫິ້ວຊ່ອຍກັນເນາະ. ເອົາມັນມາຕັກ ມາກົ້ມແດ່ຜູ້ຊາຍນະ. ຫຼືຊິໜຶ້ງມັນແທ້ນີ້ບໍ່ ມາໜຶ້ງມາຂ້າງມື້ນີ້ເພິ່ນກໍເດີ. ໂອ້ ນີ້ໜຶ້ງໄປຂ້າງນະ. ເອີ ໜຶ້ງມາຂ້າງ ມັນຈະຕັກງ່າຍບໍ່? ນັບເບິ່ງກ່ອນ. ປາຕິໂຕ ເທື່ອລະສີ່ແພັກພຸ້ນບໍ່ນີ້? ປາຕິໂຕ ເກັ່ງໆ ເບິດແລ້ວບາດນີ້ ຖືໄດ້ແຕ່ອັນດຽວພີ່ນ້ອງເອີຍ ເພິ່ນເອົາໄປເບິດແລ້ວ. ຄັກໆ ຊ່ອຍກັນທຳຄວາມສະອາດເມືອບາດນີ້. ນ້ຳກໍຫຼາຍແພັກເຕີບພີ່ນ້ອງເອີຍ ໄວ້ໃຫ້ເພິ່ນກິນ. ເຮົາຊື້ນ້ຳແພັກນ້ອຍເນາະ ພໍດີເພິ່ນກິນຫັ້ນນະ ໂຕໃຫຍ່ພັດກິນແລ້ວກໍເຫຼືອ. ໂຕະຕັ່ງ ໂດຍ ຈັ່ງໃດກໍແລ້ວແລ້ວພີ່ນ້ອງ ບາດນີ້ຂົນນ້ຳຊ່ອຍເພິ່ນເນາະ. ແມ່ນ. ອັນນີ້ກໍມາຕັ້ງແຕ່ເຊົ້າໆເນາະພີ່ນ້ອງ ລຸກແຕ່ເຊົ້າໆເນາະ ເຊົ້ານີ້ ກໍ 3 ໂມງເຊົ້າ ແມ່ນ ໜຶ້ງເຂົ້າ ໜຶ້ງເຂົ້າກໍຊາມໜຶ່ງ ເພື່ອແຈ້ງພໍດີແລ້ວ ຫວດກໍບໍ່ໃຫຍ່ ໜຶ້ງເທື່ອລະສອງຫວດ. ເອົາ ພີ່ນ້ອງ ຈັ່ງໃດກໍມີແຕ່ວ່າຊິຂໍຈົບຄລິບແລ້ວບັດນີ້ເນາະ ຈັ່ງໃດກໍເອົາບຸນນຳກັນເດີພີ່ນ້ອງເອີຍ ທຳບຸນເນາະ ກໍມີແຕ່ວ່າຂໍຂອບບຸນຂອບຄຸນເນາະພີ່ນ້ອງ ໂດຍ ພໍ່ແມ່ພີ່ນ້ອງເບິດທຸກທ່ານ ແລ້ວກໍຜູ້ໃຫຍ່ໃຈບຸນໃຈດີເນາະ ທີ່ວ່າຝາກເງິນມາທຳບຸນທາງອ້າຍພາມີເພິ່ນ ໂດຍ ຈັ່ງໃດກໍຂໍໃຫ້ໄດ້ບຸນນຳກັນ ໂດຍ ຂໍໃຫ້ສຸຂະພາບຮ່າງກາຍເຂັ້ມແຂງເດີເນາະ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໂດຍ ເອົາ ຈັ່ງໃດຄລິບນີ້ກໍຂໍລາໄປກ່ອນເດີພີ່ນ້ອງເດີ ຂໍກ່າວຄຳວ່າສະບາຍດີ ສະບາຍດີເດີ.